ງົບ 35 ຫຼຽນ ເກັບກຳໄລມື້ລະ 3 ຫຼຽນ. ເຊິ່ງວ່າ EP ນີ້ຈະເປັນ EP ທີ 14 ແລ້ວເນາະ, ເຮົາກໍເດີນທາງມາໄກສົມຄວນ. ເຊິ່ງວ່າໃນງົບ 35 ຫຼຽນນີ້ ເຮົາມີໂອກາດຄູນເງິນໄດ້ຫ້າໄມ້. ເຮົາຈະເທຣດແບບຄູນເງິນໄດ໋ທຸກຄົນເນາະ, ເຮົາຈະເທຣດແບບຄູນເງິນກັນຫ້າໄມ້. ໄມ້ແລກຈະໄປ 1 ຫຼຽນ, ຖ້າບໍ່ພາດ ເຮົາຈະໄປ 1 ຫຼຽນສະເໝີເນາະ. ຖ້າພາດເດ ຈະຄູນເງິນເປັນ 2 ຫຼຽນ, ຖ້າພາດອີກໄປສີ່ ຖ້າພາດໄປເກົ້າ ຖ້າພາດອີກໄປ 19 ເນາະ, ກໍຄືໄມ້ all in ໄມ້ສຸດທ້າຍຂອງງົບ 35 ຫຼຽນເນາະ. ເຊິ່ງວ່າເຮົາຈະມາເບິ່ງກັນວ່າຕະຫຼາດມື້ນີ້ມັນຈະເປັນແນວໃດ. ມື້ນີ້ກໍເປັນຮອບແລກເນາະ ຂອງງົບ 35 ຫຼຽນ. ເຊິ່ງວ່າມື້ນີ້ເປັນວັນພະຫັດເນາະທຸກຄົນເນາະ. ດຽວເຮົາຈະໄປສັງເກດເບິ່ງຫຼຽນກ່ອນວ່າຈະເປັນແນວໃດ. ຕະຫຼາດໃນຊ່ວງນີ້ມີຕະຫຼາດໂອເຄບໍ່? ຄັນຖ້າວ່າໂອເຄນີ້ ເຮົາກໍເຂົ້າໄປເທຣດເລີຍເນາະທຸກຄົນເນາະ, ເຮົາກໍຈະເຂົ້າໄປເທຣດເລີຍ. ດຽວມາເລີ່ມກັນເນາະ. ເຊິ່ງວ່າຊູຊີກໍໄດ້ປັບເງິນເປັນ 35 ຫຼຽນໄວ້ເນາະ. ໄວ້ປຸບນີ້ ເວລາທີ່ເຮົາເຂົ້າມາຕະຫຼາດປັບນີ້ ເຮົາກໍປັບເງິນເປັນ 1 ຫຼຽນເນາະ ເພື່ອວ່າຈະຄູນເງິນເດ້. ກໍຄືຈະມີງົບ 100 ຫຼຽນ 1,000 ຫຼຽນກໍຢ່າ, ໄມ້ແລກຕ້ອງໄປ 1 ຫຼຽນເນາະ ເພື່ອວ່າໃຫ້ໂອກາດເຮົາຫຼາຍຂຶ້ນເນາະ. ແລ້ວໃນການວິເຄາະ ໃນການເທຣດນະ ອອເດີແລກນີ້ ໄມ້ 1 ຫຼຽນນີ້ສຳຄັນເນາະທຸກຄົນເນາະ, ສຳຄັນ ສຳຄັນແນວໃດ. ກໍຄືຖ້າຫາກວ່າເຮົາວິເຄາະໄດ້ນະ ເຮົາຊະນະໄມ້ໜຶ່ງເລີຍແຮ່ງດີເນາະ, ເພາະວ່າຮອບໜຶ່ງນີ້ເຮົາເຂົ້າມາ ເຮົາອາໄສພຽງແຕ່ອອເດີດຽວເນາະ, ອອເດີດຽວແລ້ວເຮົາກໍຢຸດເລີຍ ເພາະວ່າເຮົາບໍ່ຢາກຢູ່ໃນຕະຫຼາດດົນເກີນໄປເນາະ. ເທົ່າທີ່ຊູຊີສັງເກດມາຫຼາຍໆຫຼຽນນີ້ກໍຄ່ອນຂ້າງໂອເຄ ແລ້ວແມ່ນ BNB ນີ້ເນາະ, BNB ນີ້ຄ່ອນຂ້າງໂອເຄເດີ. ກໍຄືດຽວເຮົາຈະມາສັງເກດເບິ່ງເນາະ, ຖ້າຫາກວ່າແທ່ງນີ້ເປັນແທ່ງຂຽວ ຊູຊີກໍຈະເຂົ້າອອເດີຈັງຫວະນີ້ເລີຍ, ກໍຄືຈະຕາມຊື້ເລີຍເນາະ. ມາ ແທ່ງຂຽວ ກົດຕາມຊື້ຂຶ້ນໄປ 1 ຫຼຽນເນາະ. ແລ້ວກໍຈະມາອະທິບາຍໃຫ້ຟັງເນາະວ່າເປັນຫຍັງຊູຊີຈຶ່ງກົດຊື້ກົດຂາຍ. ນີ້ຈະມາຕີແນວຮັບແນວຕ້ານໃຫ້ເບິ່ງເດີ. ອັນນີ້ຈະເປັນແນວຕ້ານເນາະ ຫຼືວ່າລາຄາອະດີດ ລາຄາທີ່ສູງສຸດໃນຊ່ວງນີ້ເນາະ, ມັນຢູ່ສູງກ່ອນຕົວນີ້ໜ້ອຍໜຶ່ງເນາະ, ມັນຍັງສາມາດຂຶ້ນໄປຕໍ່ໄດ້. ອັນນີ້ເປັນພຽງການວິເຄາະຂອງຊູຊີເດີ, ມັນບໍ່ໄດ້ວ່າຊິເປັນໄປຕາມການວິເຄາະ ການຄາດການລາຄາຂອງຊູຊີແບບເປະໆເນາະ, ມັນບໍ່ແມ່ນເນາະ. ອັນນີ້ມັນເປັນພຽງປະສົບການຂອງຊູຊີເທົ່ານັ້ນ. ແລ້ວທາງລຸ່ມນີ້ເດ, ທາງລຸ່ມນີ້ຈະເຮັດເປັນແນວຮັບເນາະ, ອັນນີ້ຈະເປັນແນວຮັບ ຫຼືວ່າອະດີດລາຄາທີ່ຕ່ຳສຸດໃນຊ່ວງນີ້ ເມື່ອກີ້ສະເໝີເນາະ, ສະເໝີກໍວ່າໄປ 1 ຫຼຽນຄືເກົ່າເນາະ, ສະເໝີເນາະ ໄປ 1 ຫຼຽນຄືເກົ່າ ແຕ່ເຮົາຈະບໍ່ຟ້າວອອກເນາະ. ສັງເກດເບິ່ງຊ່ວງນີ້ມັນສະເໝີເນາະ, ມັນເປັນແທ່ງນ້ອຍໆ ເພາະວ່າເຮົາອອເດີແລກນີ້ເຮົາຕ້ອງວິນເນາະທຸກຄົນ, ເຮົາຕ້ອງວິນ. ເຮົາກໍໄປເລືອກເບິ່ງຫຼຽນຕົວອື່ນເບິ່ງເປັນແນວໃດ. ນີ້ ເຮົາເຂົ້າມາປຸບນີ້ ມັນດີດອັນນີ້ປັບນີ້ບໍ່ເທຣດເລີຍເນາະ, ກໍຄືຫຼາຍໆຄົນວ່າມັນລັອກອັນນີ້ ອັນນີ້ເນາະ ມັນລົງແດງດີໆ ແລ້ວດີດຂຶ້ນປັບເນາະ. ອັນຕົວນີ້ຄືດຽວເປັນຂຽວຢູ່ດີໆ ແລ້ວເທລົງມາເປັນແດງເລີຍ. ອັນນີ້ບໍ່ຕ້ອງເທຣດເນາະ, ບໍ່ຕ້ອງເທຣດເລີຍ, ເຮົາຫຼີກລ່ຽງໄດ້ຫຼີກລ່ຽງເນາະ. ກໍຄືອັນນີ້ມັນຈະເປັນຈຸດອັນຕະລາຍຂອງຕະຫຼາດເນາະ. ນີ້ ຖິ້ມໄສ້ຍາວໆ ຂຶ້ນໄປຂຽວຍາວໆ ທຸບລົງມາບາດດຽວ. ແລ້ວຕົວນີ້ເດ ລົງແດງຍາວໆ ດີດຂຶ້ນໄປ. ອັນນີ້ນີ້ແຫຼະທີ່ຫຼາຍໆຄົນຢ້ານເນາະ, ທີ່ຫຼາຍໆຄົນວ່າ ມັນລັອກນັ້ນໆນີ້ໆ ກໍຄືເຈົ້າບໍ່ເລືອກຕະຫຼາດເນາະ. ເວລາທີ່ເຈົ້າເຂົ້າມາ ເຈົ້າບໍ່ເລືອກ ບໍ່ເບິ່ງ ສັງເກດເບິ່ງຕະຫຼາດດີໆ ແລ້ວກໍບໍ່ເບິ່ງຊ່ວງຕະຫຼາດເນາະ, ແລ້ວກໍເອີ້ນວ່າເທຣດຍາວເກີນໄປ. ບາງເທື່ອເຈົ້າເບິ່ງກະແທ້ ເຈົ້າເທຣດຊ່ວງງາມໆ ເຈົ້າເທຣດຍາວໄປເນາະ, ມາເຈີຊ່ວງນີ້ເຈົ້າກໍຫົວເສຍ ຫົວຮ້ອນໄປເລີຍເນາະ. ເພາະສະນັ້ນ ອັນນີ້ເຮົາຈະບໍ່ໃຫ້ເກີດຂຶ້ນກັບເຮົາເດັດຂາດເນາະ. ສຳລັບຄລິບນີ້ເນາະ ຢາກໃຫ້ຄົນທີ່ເທຣດຢູ່ ຫຼືວ່າຄົນທີ່ສົນໃຈຢາກສຶກສາການເທຣດເນາະ ເຂົ້າມາເບິ່ງ ແລ້ວເອົາໄປເປັນແນວທາງຂອງຕົວເອງເນາະ. ເວລາທີ່ເຈົ້າຈະມາທົດລອງນະ ນີ້ສາມາດສະຫຼັບບ່ອນນີ້ໄດ້ ບັນຊີເດໂມ ເດໂມແອັກເຄົາ ກໍຄືເປັນເງິນປອມຫັ້ນແຫຼະທຸກຄົນ, ສາມາດເສກຂຶ້ນມາໄດ້ ໝົດແລ້ວກໍເສກຂຶ້ນມາຕົວນີ້ນະເນາະ. ເວລາຕົງດຽວ ນີ້ ເວລາຕົງດຽວ ກາຟຕົງດຽວ ເອີ້ນວ່າມັນຕ່າງໄດ້ຢູ່ບ່ອນນະ ຄວາມຮູ້ສຶກ ຄວາມກົດດັນເທົ່ານັ້ນເນາະ. ດຽວເຮົາຈະມາສັງເກດເບິ່ງເດີ ບັດນີ້ເດີ ເຮົາຈະບໍ່ເວົ້າຍາວແລ້ວເນາະ. ດຽວເຮົາຈະມາສັງເກດເບິ່ງຫຼຽນ BNB ເນາະທຸກຄົນເນາະ. BNB ຄ່ອນຂ້າງເປັນແທ່ງຍາວເນາະ. ຈະສັງເກດເບິ່ງຫຼຽນຕົວອື່ນໃຫ້ທຸກຄົນເບິ່ງເນາະວ່າມັນເປັນແນວໃດ. ຊ່ວງນີ້ເອີ້ນວ່າຈະປັບໂຕມາເປັນແທ່ງຄ່ອນຂ້າງງາມແລ້ວເນາະ ສຳລັບຫຼຽນ XRP ແຕ່ເຮົາກໍບໍ່ຟ້າວເທຣດເທື່ອແຫຼະ ຈະກັບໄປເບິ່ງກ່ອນເນາະ. ອັນນີ້ຈະເປັນທອງຄຳ, ທອງຄຳມັນເປັນຫຼຽນທີ່ວ່າພີກທີ່ສຸດເນາະທຸກຄົນເນາະ, ສາມາດເກີດຂຶ້ນໄດ້ແບບພີກໆ ຫຼາຍອັນຫຼາຍແນວເລີຍ. ດຽວເຮົາຈະມາເລີ່ມເທຣດເນາະ, ໜຶ່ງຫຼຽນຂອງເຮົາຈະເປັນແນວໃດ. ດຽວນີ້ຄັນວິເຄາະເອງນີ້ໂຄດຢາກຂາຍເລີຍເນາະທຸກຄົນເນາະ, ໂຄດຢາກຂາຍເລີຍ ມັນຂຶ້ນຍາວປຸບ ເພາະວ່າແຮງມັນຈະໝົດ. ແຕ່ຢ່າເຖາະ ເຮົາຈະບໍ່ເທຣດເນາະທຸກຄົນເນາະ, ເພາະວ່າມັນຊິສວນເທັກນິກຂອງເຮົາເດ້. ເຮົາຈະກັບມາເທຣດຫຼຽນ XRP ເນາະ, ເມື່ອກີ້ເຮົາເທຣດ BNB ບໍ່ ມັນສະເໝີປຸບ ເຮົາຍ້າຍມາເທຣດ XRP ເພາະຊ່ວງຕະຫຼາດນີ້ມັນກະເລີ່ມປັບມາເປັນແທ່ງທຽນທີ່ວ່າສົມບູນເນາະ, ແລ້ວກະເປັນແພັດເທີນແທ່ງທຽນທີ່ວ່າສາມແທ່ງກໍມີເນາະ, ສີ່ຫ້າແທ່ງ ຫົກເຈັດແທ່ງກໍມີເນາະ. ກໍຄືຕົວນີ້ແຫຼະ ຕົງຕາມເງື່ອນໄຂຂອງເຮົາເນາະ, ກໍຄືເຮົາໃຊ້ຕາມແທ່ງທຽນ ມັນຕ້ອງເປັນແນວນີ້ຫຼາຍໆ ແລ້ວເຮົາຈຶ່ງເວີກເນາະ ໃນການໃຊ້ເທັກນິກຕົວນີ້ເນາະ. ແລ້ວກໍຢ່າລືມປັບເງິນໄວ້ເຜື່ອນະ ເພື່ອສິ່ງທີ່ບໍ່ຄາດຄິດເນາະ. ມາເບິ່ງວ່າມັນຈະດີດຂຶ້ນໄດ້ບໍ່ໃນຊ່ວງທ້າຍໆ, ຄັນດີດບໍ່ໄດ້ເຮົາກໍຄູນເງິນໄປເນາະ. ພາດໄປ ໄມ້ແລກ ເຮົາກະຕີເປັນແນວຮັບແນວຕ້ານເນາະ, ມັນເທລົງບ່ອນນີ້ບໍ ເຮົາກະເອົາບ່ອນນີ້ເປັນແນວຕ້ານເລີຍເນາະ, ກໍຄືອະດີດລາຄາທີ່ສູງສຸດໃນຊ່ວງນີ້. ແລະແນວຮັບເດ ນີ້ມັນດີດຂຶ້ນບ່ອນນີ້ເດ ເຮົາກະເອົາຕົວນີ້ເລີຍເນາະ, ເອົາຕົວນີ້ເປັນແນວຮັບໃນຊ່ວງນີ້ ແລ້ວປ່ຽນສີຊະເນາະ, ປ່ຽນສີ ເປັນສີເຫຼືອງຊະ ເຢລໂລ. ມາ ດຽວຈະມາເລີ່ມເທຣດຕໍ່ເນາະທຸກຄົນເນາະ. ແຕ່ໃນການທີ່ວ່າເຮົາຈະມາໃຊ້ເທັກນິກໂຕນີ້ໃນຊ່ວງນີ້ກໍຄ່ອນຂ້າງສ່ຽງເນາະ, ເພາະວ່າມັນຈະເປັນແພັດເທີນແທ່ງທຽນຄູ່ເນາະທຸກຄົນເນາະ, ກໍຄືສອງແທ່ງຂຽວ ແລ້ວມາເປັນສອງແທ່ງແດງ ແລ້ວຈະມາເປັນສອງແທ່ງຂຽວເນາະ. ແຕ່ກໍບໍ່ກ່ຽວດອກ ເພາະວ່າເຮົາໃຊ້ເທັກນິກເດ້ ເຮົາເລືອກທີ່ວ່າຈະໃຊ້ເທັກນິກແລ້ວ ເຂົ້າມາປຸບ ມັນບໍ່ໝາຍຄວາມວ່າເຮົາເຫັນເປັນແພັດເທີນແນວນີ້ເນາະ ທີ່ຜ່ານມາ ເປັນສອງແທ່ງຂຽວ ແລ້ວສອງແທ່ງແດງ ອໍເດີນີ້ມັນຂຶ້ນຂຽວ ມັນກໍບໍ່ໝາຍຄວາມວ່າແທ່ງນີ້ມັນຈະຂຶ້ນໄປແທ່ງຂຽວເນາະ ຫຼືວ່າຊ່ວງຕະຫຼາດນີ້ມັນຈະເປັນແພັດເທີນຕາມທີ່ເຮົາເຄີຍເຈີມາ ມັນກໍບໍ່ກາຣັນຕີແບບ 100% ບາງທີມັນອາດຈະເປັນກໍໄດ້ເນາະ ແຕ່ບາງທີມັນກໍບໍ່ເປັນນະທຸກຄົນເນາະ. ມັນວ່າເລື່ອງອາລົມຂອງຕະຫຼາດໃນຊ່ວງນັ້ນໆເດີທຸກຄົນເດີ ມັນບໍ່ໝາຍຄວາມວ່າເຮົາເຈີແບບນີ້ມັນຈະເປັນແບບນີ້ສະເໝີໄປ ມັນບໍ່ແມ່ນນະທຸກຄົນເນາະ. ນີ້ ຊະນະມາ ໄດ້ກຳໄລຢູ່ທີ່ 0.9 ຫຼຽນ ກໍຢຸດເນາະ ເອີ້ນວ່າຈະຢຸດ ເຮົາຈະບໍ່ທຣດຕໍ່ເດີທຸກຄົນເດີ ກໍຄືເຮົາປ້ອງກັນບໍ່ໃຫ້ເຮົາໄປເຈີຊ່ວງຕະຫຼາດທີ່ແບບມັນສະວິງເນາະ ດັ່ງທີ່ແບບຊູຊີເຫັນເມື່ອກີ້ນະເນາະ. ຊູຊີໃຫ້ເບິ່ງເມື່ອກີ້ນີ້ເປັນຫຼຽນຕົວເລີ ໂຊລານາເນາະ. ນີ້ ເຮົາຈະບໍ່ສ່ຽງທີ່ໄປເຈີແບບນີ້ ເຮົາຈະບໍ່ໃຫ້ເຫດການແບບນີ້ມາເກີດຂຶ້ນກັບເຮົາເດັດຂາດເນາະ. ກໍຄືຈະມາອະທິບາຍເນາະ ຈະມາຊີ້ແຈງໜ້ອຍໜຶ່ງຕາມມຸມມອງຄວາມຄິດສ່ວນຕົວຂອງຊູຊີ ທີ່ວ່າຫຼາຍໆຄົນເນາະ ມາເທຣດແລ້ວຕ້ອງເລືອກແພລດຟອມທີ່ວ່າເຮົາຮູ້ຜູ້ທີ່ວ່າເຂົາສ້າງ ຫຼືວ່າມີຄວາມໜ້າເຊື່ອຖືແບບ 100% ເປະໆເນາະ. ດຽວຊູຊີຢາກຖາມເບິ່ງເນາະ ຢາກຖາມຄົນທີ່ແບບສົງໄສແດ່ເນາະ ໃນມຸມມອງຄວາມຄິດຂອງຊູຊີນະວ່າ ຖ້າຫາກວ່າເຈົ້າເທຣດເນາະ ກະດານເທຣດເນາະ BX ເທຣດນີ້ ເຈົ້າເຫັນຜູ້ກໍ່ຕັ້ງເນາະ ເຫັນຄົນສ້າງນະ ມາຢືນຢູ່ຕໍ່ໜ້າເຈົ້າເທຣດ ເຈົ້າກ້າກາຣັນຕີໄດ້ບໍ່ວ່າເຈົ້າຊິສາມາດສ້າງກຳໄລໄດ້ແບບ 100% ເນາະ? ຢາກຖາມເບິ່ງເນາະ ອັນນີ້ເນາະ ຊູຊີກໍບໍ່ໝັ້ນໃຈເນາະ ຄັນວ່າຊູຊີເຫັນແບບນັ້ນແລ້ວ ຊູຊີຊິສາມາດສ້າງກຳໄລໄດ້ບໍ່? ເນາະ ມັນບໍ່ໄດ້ກ່ຽວເນາະ ກໍຄືຍົກຕົວຢ່າງວ່າເປັນລົດເນາະ ລົດນະ ຄັນວ່າທຽບໃສ່ກະດານເທຣດນີ້ນະ ກະດານເທຣດເນາະ BX ເທຣດນີ້ ມັນເປັນພຽງແຕ່ຍີ່ຫໍ້ຂອງລົດເດີທຸກຄົນເດີ. ກໍຄືຍົກຕົວຢ່າງແນວລົດເນາະ ມີໂຕໂຍຕ້າເນາະ ອີຊູຊູ ຟອດ ມັນມີຫຼາຍເນາະ ທັງທີ່ບາງບໍລິສັດເນາະ ບາງຄັນນະ ລົດບາງຍີ່ຫໍ້ນະ ຊູຊີຍັງບໍ່ຮູ້ດ້ວຍຊ້ຳວ່າເພິ່ນເປັນຄົນຜະລິດເນາະ ຜະລິດຢູ່ປະເທດໃດ ຊູຊີບໍ່ໄດ້ໂຟກັສ. ກໍຄືຄັນຊິວ່າຄືແບບໂຕໂນ່ ພາຄິນ ກໍຄືຜົມໄມ່ໄດ້ໂຟກັສຕົງນັ້ນເນາະ ເອີ້ນວ່າບໍ່ໄດ້ໂຟກັສຕົງນັ້ນ. ກໍຄືເວລາທີ່ເຮົາເອົາມານຳໃຊ້ແລ້ວມັນເວີກ ມັນໂອເຄເນາະ ເຮົາຂີ່ໄດ້ ມັນກະຂີ່ໄປເນາະ. ກໍຄືຍົກຕົວຢ່າງແນວກະດານເທຣດຄືດຽວ ເຮົາສາມາດຫາເງິນໄດ້ ເຮົາກໍຫາເງິນໄປເນາະ. ກໍຄືທຸກຢ່າງທີ່ເກີດຂຶ້ນເທິງໜ້າໂລກນີ້ ມັນບໍ່ແມ່ນວ່າເກີດຂຶ້ນມາເອງເນາະ ກໍຄືມັນເປັນຄົນເຮົາສ້າງ ເປັນມະນຸດເຮົາສ້າງ ແລະ ທຸກຢ່າງທີ່ເຮົາສ້າງຂຶ້ນມານີ້ ມັນກະບໍ່ມີຄຳວ່າຕະຫຼອດໄປນະ ບໍ່ໄດ້ຢູ່ຍົງຄົງກະພັນ ມັນຈະມີອາຍຸໄຂຂອງມັນ ຮອດເວລາຂອງມັນ ມັນກະເສື່ອມສະຫຼາຍຫາຍໄປຈາກໂລກນີ້ເນາະ. ຕອນທີ່ມັນມີຢູ່ ເຮົາກະເອີ້ນວ່ານຳໃຊ້ ເທຣດໄປ ເຮັດໄປເນາະ. ຖ້າມັນບໍ່ມີຢູ່ແລ້ວ ມັນກະມີຫຼາຍຮ້ອຍຫຼາຍພັນກະດານເທຣດ ໃຫ້ເຮົາເລືອກເທຣດໄດ້. ຖ້າວ່າເຈົ້າເນາະ ເທຣດໂຕນີ້ ເຈົ້າບໍ່ຫາເງິນໄດ້ ເຈົ້າກໍໄປເທຣດໂຕອື່ນເນາະ ມັນບໍ່ມີໃຜທີ່ວ່າບັງຄັບເຈົ້າ. ຖ້າວ່າເຈົ້າເທຣດໂຕໃດກໍຍັງບໍ່ໄດ້ກຳໄລຢູ່ ອັນນັ້ນມັນບໍ່ເໝາະກັບເຈົ້າແລ້ວລະ ໃນວົງການການເທຣດເນາະ. ເອີ້ນວ່າຢ່າມາສ້າງອະຄະຕິ ຢ່າມາແບບໂຈມຕີ ຢ່າມາແບບອະເລີຫຼາຍ ມາເຊາະມາແຊະອະເລີຫຼາຍເນາະ ເສຍເວລາເນາະທຸກຄົນ ເສຍເວລາຄົນທີ່ຫາເງິນ. ຖ້າເຈົ້າເທຣດບໍ່ໄດ້ກໍອອກໄປ ແນວຂ້ອຍວ່າແຫຼະ ເພາະວ່າແຕ່ລະຄົນມັນເໝາະ ແລ້ວກໍຖະໜັດບໍ່ຄືດຽວ. ບາງທີອັນນີ້ອາດຈະບໍ່ເໝາະກັບເຈົ້າເດ້ເນາະ. ບາງເທື່ອເນາະ ເຈົ້ານະຂີ່ລົດເນາະ ສົມມຸດວ່າຂີ່ລົດ ເຈົ້າຂີ່ລົດເກັງ ເຈົ້າຂີ່ລົດເກັງຢູ່ໃນວຽງຈັນເນາະ ເຈົ້າຂີ່ຢູ່ວຽງຈັນ ມັນດີເນາະ ມັນດີ ມັນຂີ່ນິ້ມໄດ້ ທາງມັນດີເດ້. ແຕ່ຄັນວ່າເຈົ້າຊິຂີ່ລົດເກັງນະ ຢູ່ໃນຊຽງຂວາງນີ້ ມັນເປັນອະໄລທີ່ໂຄດແບບຍາກນະທຸກຄົນເນາະ ເພາະວ່າທາງມັນຮ້າຍແຮງນະທຸກຄົນເນາະ ຫົນທາງມັນຄ່ອນຂ້າງແບບຍາກເນາະ ເປ່ເພຫຼາຍ. ນີ້ມັນກະແບບວ່າມັນເໝາະກັບອະເລີເນາະ ເຮົາເອົາໄປນຳໃຊ້ໃນຊ່ວງທີ່ແບບມັນເໝາະເຈາະ ແລ້ວກະຖືກທີ່ຖືກເວລາ ແລ້ວມັນໂອເຄເນາະ ມັນເວີກ. ບໍ່ວ່າຈະເປັນເທັກນິກເລີຕ່າງໆກະຢ່າເນາະ ໃນການເທຣດ ບໍ່ວ່າເຮົາຊິເອົາໄປໃຊ້ໃນ Forex ຊິໃຊ້ໃນ BX ຊິໃຊ້ນຳ IQ Option Pocket Option ຫຼືວ່າ Future Binance ເລີກະແລ້ວແຕ່ເນາະ ເຮົາຕ້ອງໃຊ້ໃຫ້ມັນຖືກທີ່ຖືກເວລາຖືກຊ່ວງຈັງຫວະຂອງມັນ ເຮົາຈຶ່ງສາມາດສ້າງກຳໄລໄດ້. ສຳລັບຄລິບນີ້ EP ນີ້ຊິຝາກໄວ້ສ່ຳນີ້ເນາະ ຊິບໍ່ໃຫ້ມັນຍືດມັນຍາວເກີນໄປ ດຽວໄປຕໍ່ກັນ EP ຕໍ່ໄປ.